ໃນຕອນເຊົ້າຂອງວັນທີ 20 ພະຈິກ 2025 ຢູ່ຫ້ອງຮັບຮອງຫ້ອງວ່າການແຂວງບໍລິຄຳໄຊ, ທ່ານ ແກ້ວ ລັດຖະວົງ ພິມມະສອນ ຄະນະຜູ້ບໍລິຫານ ບໍ່ຄຳຄຳເກີດ ແສນອຸດົມ ຈຳກັດຜູ້ດຽວ ໄດ້ມອບເງິນສົດຈຳນວນ 100 ລ້ານກີບ ຮັບໂດຍທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງຂອງການມອບເງິນໃນຄັ້ງນີ້ ເພື່ອປະກອບສ່ວນຊຸກຍູ້ທັບນັກກິລາຂອງແຂວງບໍລິຄຳໄຊ ທີ່ເຂົ້າຮ່ວມແຂ່ງຂັນຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໂອກາດດັ່ງກ່າວນີ້, ທ່ານ ສົມໃຈ ຄຸນພະໄຊ ຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ມອບໃບຍ້ອງຍໍ ພ້ອມກ່າວຄຳຂອບໃຈມາຍັງບໍ່ຄຳຄຳເກີດ ແສນອຸດົມ ຈຳກັດຜູ້ດຽວ ທີ່ມີຜົນງານປະກອບສ່ວນສ້າງສາພັດທະນາແຂວງບໍລິຄຳໄຊ, ເວົ້າລວມເວົ້າສະເພາະ ກໍຄືການພັດທະນານັກກິລາຂອງແຂວງ, ຈະນຳໃຊ້ເງິນຈຳນວນດັ່ງກ່າວນີ້ຊຸກຍູ້ຫົວໜ້າ, ຄູຝຶກ ແລະ ນັກກິລາທີ່ສ້າງຜົນງານສາມາດຍາດໄດ້ຫຼຽນປະເພດຕ່າງໆ ຕາມການຕົກລົງຂອງຄະນະ.